ສະບາຍດີທ່ານຜູ້ຊົມ ໃນຂະນະນີ້ເຮົາກໍຢູ່ທີ່ພະບາດໂພນຊັນເດີນີ້ ວັດພະບາດໂພນຊັນ. ອັນນີ້ເຮົາກໍມາຖ່າຍຫໍແຈກ ນີ້ຊົງແບບດັ້ງເດີມ ແບບນີ້ງາມອີ່ຫຼີທ່ານ ຊົງແບບເກົ່າແບບເດີມ ແບບອັນນັ້ນນະ ແຕ່ສະໄໝເກົ່າ ແບບຊົງແບບຫຼວງພະບາງ ນີ້ ແບບປານນີ້ ແບບລຽບງ່າຍ ແຕ່ເບິ່ງແລ້ວສະບາຍ ສະບາຍຕາ. ແຈກ ສິມ ເບື້ອງຫຼັງນີ້ກໍສິມ ເບິ່ງສິມ ແບບຊົງແບບລຽບໆ ແຕ່ສະບາຍ ສະບາຍຕາ ສະບາຍ. ອັນນີ້ກໍຫໍແຈກນີ້ ເບິ່ງແລ້ວລາບລື່ນ ງ່າຍໆ. ບັນຍາກາດອ້ອມ ເຮົາກໍຖ່າຍໃຫ້ເບິ່ງເນາະ ເລາະຖ່າຍບັນຍາກາດອ້ອມໆ. ເຮົາກໍຈະຖ່າຍບັນຍາກາດອ້ອມໆ. ອັນນີ້ກໍກຸຕິ ກຸຕິວິຫານ ກຸຕິກໍລຽບງ່າຍ ລຽບງ່າຍ ລຽບງ່າຍ ເດີ່ນວັດ ແລະ ສາລາຫໍແຈກ. ນີ້ເຮົາກໍຈະຖ່າຍບັນຍາກາດອ້ອມໆໃຫ້ເບິ່ງ ບັນຍາກາດອ້ອມໆ. ອັນນີ້ກໍພະທາດພະບາດໂພນຊັນ ນີ້ ນີ້ເນາະທ່ານຜູ້ຊົມ ຖ່າຍບັນຍາກາດອ້ອມໆໃຫ້ເບິ່ງ. ນີ້ພະບາດໂພນຊັນເດີ ນີ້ເດີ ນີ້ພະບາດໂພນຊັນ. ນີ້ ຖ່າຍບັນຍາກາດບ່າຍ 1 ບ່າຍ 2 ບ່າຍ 1 ບ່າຍ 2. ນີ້ ອັນນີ້ກໍແບບເກົ່າແບບເດີມ ກໍຖ່າຍໃຫ້ທ່ານຜູ້ຊົມເບິ່ງນຳກັນ. ຄລິບນີ້ເນາະ ຫາຊົມໄດ້ຍາກ ເຮົາກໍພາໄປພາມາ ຈະຖ່າຍບັນຍາກາດອ້ອມໆໃຫ້ເບິ່ງ. ນີ້ບໍ່ ບັນຍາກາດອ້ອມໆຢູ່ນີ້. ບັນຍາກາດອ້ອມໆ ມາກາບ ເຮົາເປັນລູກພະບາດໂພນຊັນ ນີ້ພະທາດບ້ານເກີດເມືອງນອນເຮົາ. ເຮົາກໍຈະມາຖ່າຍບັນຍາກາດອ້ອມໆ ພະບາດໂພນຊັນ ນີ້ເດີ ນີ້ ບັນຍາກາດອ້ອມໆ ນີ້ ໝູນອ້ອມໆໃຫ້ທ່ານຜູ້ຊົມເບິ່ງນຳກັນ. ນີ້ ບັນຍາກາດ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຍາຈິໂຕ ໂຄຕະມັງ ພຸດທະເສດຖັງ ເອກະບະ ບັກຂະຕັງ ສຸວັນນະຣາຊະຕາ ປາທະວະລັງ ທາປິຕັງ ອະຫັງ ວັນທາມິ ສິລະສາ ອະຫັງ ວັນທາມິ ສັບພະທາ ສາທຸ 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 ອະນຸໂມທາມິ. ສຸຂະ ສຸຂະອັດຖິສັງຄາລາລະນາຄະລາຊາ ຍາຈິໂຕ ໂຄຕະມັງ ພຸດທະເສດຖັງ ເອກະບັກຂະຕັງ ສຸວັນນະຣາຊະຕະ ປາທະວະລັງ ທາປິຕັງ ອະຫັງ ວັນທາມິ ສິລະສາ ອະຫັງ ວັນທາມິ ສັບພະທາ ສາທຸ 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 ອະນຸໂມທາມິ. ສຸຂະອັດຖາ ຫັດຖີ ສັງຄາລະນາຄະລາຊາ ນາຄະລາຊາ ຍາຈິໂຕ ໂຄຕະມັງ ພຸດທະເສດຖັງ ເອກະບັກຂະຕັງ ສຸວັນນະຣ ຣາຊາຕະ ປາທະວະຣັງ ທາປິຕັງ ອະຫັງ ວັນທາມິ ສິລະສາ ອະຫັງ ວັນທາມິ ສັບພະທາ ສາທຸ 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 ອະນຸໂມທາມິ. ລວມກັນມາກາບເດີ ຮອຍພະບາດເປັນສິລິມົງຄົນເດີ. ໃນຂະນະນີ້ເຮົາກະກາບເນາະ ກາບແລ້ວໄຫວ້ຮອຍພະບາດບົນສັນ. ອັນນີ້ກະບັນຍາກາດອ້ອມໆນີ້ ບັນຍາກາດຂອງວັດພະບາດບົນສັນ. ນີ້ຖ່າຍພະບາດບົນສັນ ໃຫ້ທ່ານຜູ້ຊົມໄດ້ຮັບຊົມນຳກັນ. ນີ້ ອັນນີ້ກະຝາຜະໜັງ ນີ້ກະບັນຍາກາດອ້ອມໆ ກະຖ່າຍບັນຍາກາດອ້ອມໆ ໃຫ້ທ່ານຜູ້ຊົມໄດ້ເບິ່ງນຳກັນ. ອັນນີ້ກະຮອຍພະບາດບົນສັນ ທ່ານຜູ້ຊົມ ນີ້ຮອຍພະບາດບົນສັນ ເຮົາມາກາບໄຫວ້ຢູ່ນີ້ແຫຼະ ຮອຍພະບາດ ຮອຍພະບາດບົນສັນດັ້ງເດີມເລີຍ. ນີ້ກະເຊັ່ນດຽວກັນນີ້ ຄວາມສວຍສົດງົດງາມ ນີ້ ຢູ່ແຂວງບໍລິຄຳໄຊ ບ້ານພະບາດໂພນສັນ ຮອຍພະບາດ ນີ້ເນາະ ເຮົາກະຖ່າຍບັນຍາກາດອ້ອມໆໃຫ້ເບິ່ງ. ບັນຍາກາດອ້ອມໆໃຫ້ເບິ່ງ ນີ້ ບັນຍາກາດອ້ອມໆ. ນີ້ກະຮູບພໍ່ແມ່ເຜົ່າເນາະ ຮູບພໍ່ແມ່ເຜົ່າ ພໍ່ແມ່ເຜົ່າ ຮູບເພິ່ນເດີນີ້ ພໍ່ແມ່ເຜົ່າ. ມາກາບແລ້ວເນາະ ມາກາບຮອຍພະບາດແລ້ວ ຊິປະມານນີ້ທ່ານຜູ້ຊົມເອີຍ ໄດ້ມາກາບ ໄດ້ມາແວ່ແລ້ວມາກາບ ມາກາບ ເພື່ອເປັນສິລິມົງຄົນ ຮອຍພະບາດໂພນສັນ. ອັນນີ້ກະສິມເນາະ ນີ້ ລວດລາຍແບບລຽບງ່າຍ ນີ້ບັນຍາກາດອ້ອມໆ ບັນຍາກາດອ້ອມໆ. ນີ້ ອັນນີ້ກະຊິເປັນກຸຕິເກົ່າ ສະໄໝພໍ່ແມ່ເຜົ່າຢູ່ພຸ້ນນະ ກຸຕິນີ້ກະ ກຸຕິດັ່ງເກົ່າ ຫຼັງເກົ່າ ນີ້ເນາະ. ອັນນີ້ກະສິມ ນີ້ລວດລາຍກະແບບລຽບງ່າຍ ລວດລາຍ. ລຽບງ່າຍທ່ານຜູ້ຊົມ ລວດລາຍກະລຽບງ່າຍ. ນີ້ ອັນນີ້ກະເປັນສິມ ໂບດຫຍັງນີ້ແຫຼະ ເບິ່ງກະສະບາຍຫູສະບາຍຕາ ແບບງ່າຍໆ ລວດລາຍແບບບໍ່ສັບສົນ ແຕ່ວິຈິດ ງາມຫຼາຍທ່ານຜູ້ຊົມ. ອັນນີ້ກະຊົງຊິເປັນສາລາຄືກັນ ໂຕນີ້ກະສາລາແບບຫຼັງເກົ່າ ນີ້ ແບບລຽບງ່າຍ ສວຍ ງາມຫຼາຍ ວິຈິດຕາ. ອັນນັ້ນເປັນສາລາຫໍແຈກ ວັດພະບາດໂພນສັນ ບັນຍາກາດ ກາບໄຫວ້ກ່ອນຈະກັບສະຫວັນນະເຂດ. ນີ້ແຫຼະບັນຍາກາດພະບາດໂພນສັນ. ຂອບອົກຂອບໃຈຫຼາຍເດີທ່ານຜູ້ຊົມເດີ ທີ່ຮັບຊົມ. ຈົບຄລິບໄວ້ເທົ່ານີ້ກ່ອນ.